ດີພີ່ນ້ອງເບິດທຸກຜູ້ທຸກຄົນເນາະ, ມາພົບກັບສາວນຸ້ຍຄືເກົ່າເນາະ ໃນຊ່ອງສາວນຸ້ຍພາກິນ. ມື້ນີ້ສາວນຸ້ຍຊິພາມາກິນຕຳບັກຫຸ່ງເນາະ ຄິດຢາກ. ຜັກເຮົາມື້ນີ້ມີສອງຢ່າງ ມີຜັກກາດຂາວກັບຜັກສະຫຼັດເນາະ. ມັນບໍ່ມີຜັກຊິກິນນະພີ່ນ້ອງ, ຜັກຢາກໆ ຜັກຂາຍຢູ່ພີ່ນ້ອງ ເຮົາບໍ່ມີ. ມັນມີເຂົ້າປຸ້ນມານຳໜ້ອຍໜຶ່ງ ແລ້ວກະທອດເອັນໄກ່ເນາະ. ມາພີ່ນ້ອງ ລົງມືກິນກັນເລີຍ. ໂອ້ຍ ແມງວັນນີ້ກະຈະແມ່ນຫຼາຍ. ເຂົ້າປຸ້ນເຄິ່ງໂລ ບໍ່ແມ່ນໜ້ອຍໜຶ່ງເດ້ນີ້ພີ່ນ້ອງເອີຍ. ຄຶດຢາກເດີພີ່ນ້ອງເອີຍ ບໍ່ໄດ້ກິນເຫິງລະ. ທຳຍັງໄງ? ທອດເອັນໄກ່. ເປັນເຂົ້າປຸ້ນກະໜຽວນຸ້ມຂະໜາດ. ມີເລື່ອງມາເລົ່າສູ່ຟັງພີ່ນ້ອງ. ນຸ້ຍໄປຕະຫຼາດມື້ເຊົ້າ ໄປຕະຫຼາດວ່າໄປຊື້ເຄື່ອງເດ້ພີ່ນ້ອງ ຫຼົງກະເປົາເງິນ. ໄປຈົນຮອດຕະຫຼາດຈັ່ງຄ່ອຍຄຶດພໍ້ ບັດກຳລັງລົງແຕ່ລົດ ຫາກະເປົາເງິນບໍ່ເຫັນ ຈັ່ງຄ່ອຍຄຶດພໍ້ວ່າຫຼົງໄວ້ເຮືອນ. ນຸ້ຍຈັກເປັນຫຍັງໃດ ຂີ້ຫຼົງຂີ້ລືມຕະຫຼອດ. ບາງເທື່ອກໍຫາໂທລະສັບ ສຸກໝວກກັນນັອກ ແລ້ວກໍລົ້ມໂທລະສັບແລ້ວກໍເອົາໂທລະສັບໜີບໄວ້ຫູພີ່ນ້ອງ ແລ້ວມາວົນຫາໂທລະສັບນະ. ໃຜເຄີຍເປັນແດ່ພີ່ນ້ອງເອີຍ? ໃສ່ຫົວຫຍັງວະ? ຈະເປັນໂລກໄບໂພລາ. ຟັງຢູ່ກັບຫົວຂວັນມື້ເຊົ້າ ເພາະວ່າມີໝູ່ຂາຍເຄື່ອງຢູ່ຕະຫຼາດ. ໄປມາຊິລືມຮອດເຈົ້າຂອງພຸ້ນຕິ. ຂ້ອຍແມ່ນໃຜຊິວ່າ ພໍດີລະໄປຢູ່ໂຮງພະຍາບານບາດ ສີມະຫາໂພ. ເຫິງໆ ຈັ່ງໄດ້ກິນເທື່ອໜຶ່ງຄືຈັ່ງແຊບເນາະ. ພໍກິນ ຫອມແຊບ. ທຳອິດວ່າຊິປີ້ງໄກ່ ກໍເລີຍເຮັດເອັນທອດ ແຕ່ຢາກທອດເບິ່ງ. ມື້ໜ້າແລ້ວຊິລວກ ຊິໄປເຮັດ ມື້ໜ້າຊິລວກ ຊິບໍ່ທອດໃສ່ແປ້ງ ຊິລວກແລ້ວກໍເອົາໄປຕາກແດດ ເພາະວ່າມັນກອບກວ່າກັນ. ຈັກເຜັດບໍ່ເຜັດ ພີ່ນ້ອງເບິ່ງຕອນມາຄລິບເອົາ. ເມນູງ່າຍໆ ແຕ່ວ່າແຊບ. ບໍ່ມີຜັກຕູ້ ຜັກກະດຳນີ້ແຫຼະພີ່ນ້ອງ. ຜັກກາດອັນນີ້ກໍໄດ້ ຜັກກາດຂາວ. ແຊບ. ວິທີຕຳນີ້ບໍ່ໄດ້ເຮັດໃຫ້ເບິ່ງເດີ ມັນກໍຄືແຕ່ກ່ອນແຫຼະເນາະ ມັນເຄີຍຕຳໃຫ້ເບິ່ງເນາະ ເຮັດຄືແຕ່ກ່ອນ. ຊ່ວງນີ້ຜັກສະຫຼັດຖືກເນາະ ໄປກິນຜັກສະຫຼັດໄປກ່ອນ. ເຜັດບໍ່ເຜັດພີ່ນ້ອງ ເບິ່ງຕອນໝາກພິກເອົາ. ອີ່ມແລ້ວພີ່ນ້ອງ ມື້ນີ້ກິນຕຳບັກຫຸ່ງເນາະ ແລ້ວກະມີເຂົ້າປຸ້ນມາແກ້ມນຳໜ້ອຍໜຶ່ງ ແລ້ວກະຜັກນິດໜຶ່ງເນາະ ກັບທອດເອັນໄກ່ແດ່ເນາະ ລວມໆແລ້ວກະແຊບເດ້ພີ່ນ້ອງ ບໍ່ໄດ້ກິນເຫິງ ກະເລີຍວ່າລອງຈັດເບິ່ງຊະຈັກບາດ ເຜັດນົວໄດ້ໃຈອີ່ຫຼີພີ່ນ້ອງ ມື້ນີ້ສ່ວງໄປເລີຍ. ສຳລັບມື້ນີ້ເນາະ ໜຸ່ຍກະບໍ່ມີຄຳເວົ້າຫຼາຍ ມີແຕ່ກາບຂອບໃຈພີ່ໆນ້ອງໆຫຼາຍໆເນາະ ທີ່ໃຫ້ການຕິດຕາມໜຸ່ຍ ແລ້ວກະຍອດວິວ ແລ້ວກະເທິງຍອດວິວ ຍອດຕິດຕາມໜຸ່ຍກະຍັງຂຶ້ນຢູ່ຕະຫຼອດເນາະ ເຖິງວ່າມັນຊິບໍ່ຫຼາຍເນາະ ແຕ່ວ່າຄວາມພູມໃຈເຮົາກະລົ້ນເຫຼືອແລ້ວພີ່ນ້ອງ ສ່ຳນີ້ ໜຸ່ຍບໍ່ຄິດຫຼອກວ່າຊິມີຄົນຕິດຕາມໜຸ່ຍຮອດຈຳນວນນີ້ຫັ້ນນະ ແຕ່ວ່າບາງຄົນກະບອກວ່າມັນຕິດຕາມບໍ່ໄດ້ເນາະ ໜຸ່ຍກະຂອບໃຈອີກຄັ້ງເນາະ. ສຳລັບມື້ນີ້ເນາະ ໄປ ຊິຂໍລາໄວ້ກ່ອນພີ່ນ້ອງ ບາຍບາຍ ພົບກັນໃໝ່ໃນມື້ອື່ນເນາະ ຈັກຊິມີອີ່ຫຍັງມາໃຫ້ກິນອີກພີ່ນ້ອງ ຖ້າເບິ່ງ ຖ້າຕິດຕາມເບິ່ງນຳກັນເນາະພີ່ນ້ອງເນາະ.